ກອງພັນໃຫຍ່ 702 ໄດ້ຈັດພິທີເຄົາລົບທຸງຊາດປະຈຳເດືອນຕຸລາ ໃນວັນທີ 6 ເດືອນຕຸລານີ້ ໂດຍການເປັນປະທານຂອງສະຫາຍພັນເອກ ບຸນຫຼອນ ພົນສີລາ ຫົວໜ້າການທະຫານກອງພັນໃຫຍ່ 702 ມີຄະນະພັກຄະນະບັນຊາ ພະແນກການ ກົມກອງ ຕະຫຼອດຮອດນາຍ ແລະ ພົນທະຫານທົ່ວກອງພັນໃຫຍ່ 702 ເຂົ້າຮ່ວມ. ໃນພິທີ ສະຫາຍພັນເອກ ບຸນຫຼອນ ພົນສີລາ ໄດ້ຜ່ານບົດສະຫຼຸບຫຍໍ້ ຜ່ານການຈັດຕັ້ງປະຕິບັດການເຄື່ອນໄຫວວຽກງານພາຍໃນ 1 ເດືອນຜ່ານມາ ແລະ ວາງທິດທາງແຜນການໃນຕໍ່ໜ້າ ເປັນຕົ້ນ ສະຫາຍໄດ້ຍົກໃຫ້ເຫັນດ້ານດີ ແລະ ດ້ານຄົງຄ້າງໃນການປະຕິບັດໜ້າທີ່ວຽກງານຕ່າງໆຂອງກົມກອງໄລຍະຜ່ານມາ. ທັງນີ້ກໍເພື່ອປະຕິບັດຕາມລະບຽບການຂອງກອງທັບ ວ່າດ້ວຍການເຄົາລົບທຸງປະຈຳເດືອນ ໃຫ້ມີຄວາມເຂັ້ມແຂງດ້ານລະບຽບວິໄນ. ຈາກນັ້ນກໍໄດ້ຮັບຊົມການເດີນສວນສະໜາມຂອງກ້ອນກຳລັງພະແນກການ ກົມກອງ ແລະ ສືບຕໍ່ຝຶກຊ້ອມການສວນສະໜາມ ເພື່ອກະກຽມໃສ່ວັນສ້າງຕັ້ງກອງພັນໃຫຍ່ 702 ຄົບຮອບ 48 ປີ ທີ່ຈະໝູນວຽນມາໃນມໍ່ໆນີ້ອີກດ້ວຍ.